ຈ້າ ສະບາຍດີ ສະບາຍດີສູ່ຜູ້ສູ່ຄົນເດີ. ເປັນຈັ່ງໃດ ແລ້ວເຂົ້າແລ້ວນ້ຳແລ້ວບໍ່ ໝໍແຄນ? ເຮັດນາປີນີ້ໄດ້ເຂົ້າຫຼາຍບໍ່? ໂອ້ ໄດ້ເຂົ້າຫຼາຍຢູ່ ເມື່ອຍ ເມື່ອຍ. ໄດ້ເຂົ້າຈັກສອບປີນີ້? 40. ໂອ້ ເຫຼືອກິນເນາະ. ເຫຼືອກິນ. ສຳລັບກິນນີ້ເຫຼືອກິນແລ້ວ. ແມ່ນ ມີຄົນຈັກຄົນນຳເຮືອນ? ຄົນສາມຄົນນີ້ແຫຼະ. ໂອ້ ຄົນໜຶ່ງກໍທັນໄດ້ກິນໄດ້. ພໍ່ແມ່ລູກ ເອົາຄອບຄົວສາມຄົນເນາະ ກິນເຂົ້າໄດ້ 40 ສອບ ກໍຖືວ່າໂອເຄຢູ່ເນາະ. ເປັນຈັ່ງໃດ ໄດ້ຫຼາຍກວ່າແຕ່ເກົ່າບໍ່ ຫຼືວ່າແນວໃດ? ໄດ້ຫຼາຍກວ່າແຕ່ເກົ່າຢູ່ ປີນີ້ໄດ້ 200 ບາດ. ເຂົ້າງາມເນາະ ພໍປັນກັນ. ເອີ ແບ່ງ ແບ່ງປັນກັນກັບພໍ່ແມ່ ກັບແມ່ເຖົ້າ. ມາຢູ່ເຮືອນຕົວເອງບາດ. ມື້ນີ້ມາຢູ່ເຮືອນຕົວເອງແລ້ວເນາະ. ໂດຍ ມາຢູ່ເຮືອນຕົວເອງ. ເຈົ້າ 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 ເຮືອນກໍຍັງ ຮູ້ສຶກວ່າອາກາດມັນຮ້ອນວ່າຈັນ ວ່າງຫັ້ນໜາວ. ແມ່ນ ແມ່ນ ອາບນ້ຳກໍບໍ່ໄດ້. ປ່ຽນເດ້ເນາະ ອາກາດ ອາກາດປ່ຽນມື້ນີ້ ປ່ຽນ ບັນຍາກາດປ່ຽນ. ແຕ່ມື້ນີ້ເຮົາກໍມາຍາມຕອນແລງເນາະ ມື້ນີ້ມາຖ່າຍທຳຍາມແລງ ພໍ່ແມ່ພີ່ນ້ອງເອີຍ. ກໍມາທັກທາຍຫຼິ້ນນຳກັນ ພໍ່ແມ່ພີ່ນ້ອງ ເພາະວ່າບໍ່ໄດ້ເຈີກັນນານເນາະ ຕ່າງຄົນຕ່າງນອນນາວ່າຊັ້ນ. ໂອ້ຍ ເປັນແບບນີ້ ບໍ່ໄດ້ພົບກັນ. ນອນນາກໍແຕ່ຍາມດຳນາບໍ່ຈັກ ຈົນຮອດຍາມກ່ຽວ ຈົນວ່າແລ້ວເນາະ. ມັນບໍ່ມີເວລາຖ່າຍ ພີ່ນ້ອງເອີຍເນາະ ຢາກສ້າງຄວາມບັນເທີງໃຫ້ພີ່ໃຫ້ນ້ອງ. ແມ່ນໆໆ ກໍບໍ່ມີເວລາ ກັນ ແຕ່ວ່ານີ້ທີມງານເຮົາມີ ເປັນຈັ່ງໃດຕໍ່ໄປນີ້ຊິສະດວກຢູ່ບໍ່ ຖ່າຍທຳ ສ້າງຄວາມບັນເທີງໃຫ້ພີ່ນ້ອງເຮົາໄດ້ຮັບຊົມສະດວກສະບາຍ? ສະດວກຢູ່ ແຕ່ວ່າຂາດໜ້ອຍໜຶ່ງຄືຄີບອດ. ໂອ້ ຢາກໄດ້ຄີບອດ. ຢາກໄດ້ຄີບອດ. ຄີບອດໜ່ວຍເກົ່າມັນເປັນຈັ່ງໃດ ເສຍບໍ່? ມັນເສຍລະ ຂາຍໃຫ້ເດັກນ້ອຍລະ ມັນກົດບໍ່ໄປ ອັນນີ້ ໂດຍໆໆ ກົດຫັ້ນກົດນີ້ກໍຄ້າງໄປເບິດ ກໍເລີຍຂາຍໃຫ້ເດັກນ້ອຍໄປ. ຈ້າ ຄັນຊິສ້ອມກໍມັນບໍ່ມີຜູ້ສ້ອມ. ໝ່ອງສ້ອມມັນກໍໄກ ສູນກໍຈັກຢູ່ແຖວໃດພຸ້ນ ແຖວຫວຽດອອກຫວຽດນາມ. ໂອ້ ແຖວວຽງຈັນອີ່ຫຍັງປະມານນີ້ເນາະ ມັນກໍໄກບ້ານເຮົາເນາະ. ເອີ ມັນບໍ່ຮູ້ເສັ້ນສາຍເຂົາ. ແມ່ນໆໆ ຈັກຊິສົ່ງແບບໃດ ສົ່ງໄປເປັນອອກເປັນນີ້ ບໍ່ເຄີຍສົ່ງ. ໂອ້ ອັນວ່າສ້ອມນຳໝູ່ບ້ານໃນເມືອງນີ້ບໍ່ມີບໍ່? ບໍ່ມີ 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 ຫາເບິດແລ້ວ. ແຕ່ສ້ອມພວກຕູ້ພວກຫຍັງໂທລະທັດນະມີຢູ່ເນາະ? ມີ ແຕ່ວ່າຄີບອດບໍ່ມີ. ແຕ່ວ່າຄີບອດນີ້ບໍ່ມີບ່ອນສ້ອມ. ບໍ່ມີບ່ອນສ້ອມ ເພາະວ່າເຄື່ອງອະໄຫຼ່ມັນກໍຊົງຊິຍາກເບິ່ງເນາະ. ຍາກ ເພາະວ່າມັນເປັນລຸ້ນເກົ່າ. ຄີບອດນີ້ເປັນລຸ້ນເກົ່າ. ຢາກໄດ້ຢູ່ລຸ້ນໃໝ່. ຢາກໄດ້ລຸ້ນໃໝ່. ບັນເທີງແລ້ວກໍໃຫ້ພີ່ໃຫ້ນ້ອງໄດ້ຟັງ ແລ້ວເຮົາກໍມັກໝໍລຳແດ່ນະ. ແມ່ນໆໆ ມັກໝໍລຳ ທຳເພງ ແລ້ວກໍຮ້ອງ ແຕ່ເກົ່າກໍບໍ່ໄດ້ຂາດດອກ. ກໍຊິ ເບິດດົນຕີ ກໍຖ້າບໍ່ມີຄີບອດເນາະ. ຖ້າບໍ່ມີຄີບອດ ຖ້າບໍ່ມີຄີບອດແລ້ວກໍມັນກໍມັນຂາດຄວາມໝັ້ນໃຈ. ບາງເທື່ອກໍເຮົາຢາກສ້າງຢູ່ ແຕ່ວ່າມັນຂາດຄວາມໝັ້ນໃຈ ໝາຍຄວາມວ່າມັນບໍ່ມ່ວນເນາະ. ບໍ່ແມ່ນຄີບອດເດ້ ຖ້າເປັນຄີບອດມັນຊິເປັນລຳໂພງເປັນຕູ້ນຳເດ້ເນາະ. ມັນກໍທີມງານຄົບ. ແມ່ນ ຫຼິ້ນກໍມ່ວນນັ້ນນະ. ອັນນີ້ທີມງານເຮົາສອງຄົນ. ໂດຍ. ອັນນັ້ນມັນແບບມາ ມັນຄີບອດມາ ມັນແບບຄົບໂລດ. ຄີບອດມານີ້ສາມາດທີ່ຈະ ທີມງານກໍຊິຫຼາຍຄົນເນາະ ປ່ຽນກັນຮ້ອງເພງກັນເນາະ. ປີນີ້ງານບຸນງານດອງກໍຍາກໆໄດ໋ປີນີ້ ເພາະວ່າບໍ່ມີຄີບອດໝໍແຄນແລ້ວ. ປີທີ່ແລ້ວຍັງອັນວ່າໄດ້ຫຼິ້ນຢູ່ເນາະ ປີທີ່ແລ້ວເນາະ. ຜູ້ໃຫຍ່ເພິ່ນກໍ ລາວກໍບໍ່ຢາກໃຫ້ຂາຍດອກ ແຕ່ວ່າມັນຂາຍ ເປັນຫຍັງເອົາໄວ້ມັນກໍໃຊ້ງານບໍ່ໄດ້ນະ ມັນເລີ່ມເສຍ. ເລີ່ມເສຍ ແລ້ວມັນກໍບໍ່ໄປຕາມທີ່ເຮົາ ເລີ່ມເສຍຕາມຕຸ່ມ ສອງຕຸ່ມ ສາມຕຸ່ມນີ້ ມັນກໍໄປບໍ່ໄດ້ແລ້ວ ການລັດທາງມັນໄປ. ຈ້າ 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 ມັນກໍບໍ່ ຄືວ່າຄີບອດຊື້ມາຈັກມືສອງບໍ່ ຈັກມືສາມ ຍັງບໍ່ຮູ້ເລີຍ. ຊື້ຢູ່ບ້ານເຮົານີ້ບໍ່ ຄີບອດ? ສັ່ງມາແຕ່ວຽງ ບໍ່ໄປລັດເອົາທີ່ຢູ່ແຖວ ມືສອງນີ້ນະ. ມືສອງ. ແພງບໍ່? 20,000 ປາຍ. ຖ້າມືໃໝ່ເດ້ ສາມໝໍແຄນ ແພງບໍ່ ມືໃໝ່? ມືໃໝ່ນີ້ມີກໍ 20,000 ປາຍ ກໍອອກງານໄດ້ນີ້. ໂອ້ ມືໃໝ່ນະ. ທັງ XT ມັນຊິເປັນແນວໃດ ມັນນ້ອຍກວ່າບໍ່ ຫຼືວ່າແນວໃດ? ນ້ອຍກວ່າ ໃຫຍ່ສ່ຳກັນ ແຕ່ວ່າມັນຄຸນນະພາບມັນດີ. 20,000 ປາຍນະ. ຄືວ່າແຫຼະ ດຽວນີ້ມັນກໍພັດທະນາເນາະ ມັນຫຼາຍແລ້ວເນາະ ເວົ້າງ່າຍໆເນາະ. ໂອ້ຍ ບໍ່ມີເງິນຊື້ເນາະ ຕອນນີ້ເນາະ. ບໍ່ມີເລີຍ. ຂາດຈັກເທົ່າໃດ ຂາດ? ໂອ້ຍ ຂາດແຕ່ເລີ່ມຕົ້ນພຸ້ນແຫຼະ ບໍ່ໄດ້ຂາດວ່າລ້ຳພັນລ້ຳສອງເດ້. ໂອ້ ຂາດເລີ່ມຕົ້ນທີ່ວ່າ ໝາຍຄວາມວ່າເບິດເລີຍທັງ 20,000 ກວ່າ. ຂາດເລີຍ ຂາດ ມັນບໍ່ແມ່ນວ່າຂາດ ຄິດວ່າ ຢ້ານວ່າ ຄິດວ່າ ຂາດຕັ້ງແຕ່ເລີ່ມຕົ້ນເລີຍ ແບບວ່າບໍ່ມີຫຍັງເລີຍ ທັງເບິດເລີຍນະ ວ່າຊັ້ນຊະ ເບິດ 20,000 ກວ່າເລີຍ ຂາດຕອນນີ້ເນາະ 20,000 ກວ່າ ຄັນວ່າ ກວ່ານີ້ປາຍມັນຈັກເທົ່າໃດ 25,000 ປະມານນີ້ບໍ່? ຮອດບໍ່? ຄັນມືສອງກໍປະມານ 26,000 27,000 ນີ້ກໍໃຊ້ໄດ້ ບໍ່ ຖາມມືໃໝ່ເດ້ ມືໜຶ່ງ ມືໃໝ່ ມາເລົ່າເລື່ອງໃຫ້ພີ່ນ້ອງເອີຍ ເລົ່າເລື່ອງປຶກສາຫາລືກັນເນາະ ຄືວ່າທາງໝໍແຄນເພິ່ນນີ້ກະຢາກໄດ້ເຄື່ອງດົນຕີ ຫຼືວ່າຄີບອດແຫຼະ ພີ່ນ້ອງເອີຍ ຢາກສ້າງຄວາມບັນເທີງໃຫ້ທັງພໍ່ແມ່ພີ່ນ້ອງ ຫຼືວ່າ FC ເນາະ ທັງຫຼາຍໄດ້ຮັບຊົມຮັບຟັງກັນເນາະ. ຕອນນີ້ເພິ່ນກະຂາດຄີບອດ ພໍ່ແມ່ພີ່ນ້ອງ ຄີບອດເກົ່າເພິ່ນຂາຍໄປແລ້ວເນາະ ເພາະວ່າມັນກະບໍ່ເປັນອັນດີເພິ່ນວ່າເນາະ ກະຂາດ ມັນພັງຫຼາຍຕຸ່ມທີ່ຫຼາຍຈຸດ ກະເລີຍບໍ່ໄດ້ສ້ອມແຊມເນາະ ເລີຍຂາຍໃຫ້ເດັກນ້ອຍໄປ. ຖ້າສ້ອມແຊມນີ້ມັນກະຫຼາຍວ່າຊັ້ນເນາະ ຫຼາຍຂັ້ນຕອນຫຼາຍຕໍ່ເນາະ ທີ່ສົ່ງໄປສ້ອມແມ່ນບໍ່ເນາະ? ໂອ້ຍ ຈັກຊິສົ່ງໄປແລ້ວ ຈັກຊິ ແມ່ນ ໆ ຕົກເຫ່ຍຢູ່ໃສ ຫຼືວ່າຊິໄປເລີຍ ຫຼືວ່າມັນ ເພາະວ່າຊິຄ້າງຢູ່ໃສ? ທາງບ້ານເຮົານີ້ກະ ມັນກະເປັນບ້ານນອກບ້ານນາເນາະ ເປັນບ້ານນອກບ້ານນາ ແລ້ວກະເລີຍຫາທີ່ສ້ອມກະຍາກ ພໍ່ແມ່ພີ່ນ້ອງເອີຍ. ເອົາມາຍາວກັນເລີຍບໍ່ ອາຈານ ບາດນີ້ ຍາວ ຍາວແນວໃດເນາະບາດ ອັນ FC ເພິ່ນລໍຟັງ ໂອ້ຍ ບໍ່ເປົ່າຈັກເທື່ອ ຈັກຊິ ໂອ້ ຟັງສຽງແຄນເນາະ ຍາວໆເລີຍ ຟັງສຽງແຄນ ພໍ່ແມ່ພີ່ນ້ອງນະ. ມາຕິດຕາມຮັບຟັງກັນ ພໍ່ແມ່ພີ່ນ້ອງເອີຍ ສຽງແຄນລາວຂອງເຮົາເນາະ ແບບມ່ວນໆເລີຍເນາະ ຈາກໝໍແຄນກ້ອຍ ພໍ່ແມ່ພີ່ນ້ອງເອີຍ. ຟັງ ຟັງ ຟັງ. ນີ້ຄືບໍ່ດັງ ເປັນຫຍັງຕິດໄວ້ລະ? ເອົາເລີຍ ຕິດໄວ້ບໍ່ດັງ. ກະໝໍລຳແຕ່ງກະຍັງບໍ່ທັນໄດ້ຮ້ອງຈົບ ພໍ່ແມ່ພີ່ນ້ອງເອີຍ ກຳລັງແຕ່ງຢູ່ເນາະ ເພາະວ່າກຳລັງຊ້ອມຢູ່ຕອນນີ້ ກະຊິເອົາມາຝາກພໍ່ແມ່ພີ່ນ້ອງທາງ FC ຂອງເຮົາໄດ້ຮັບຟັງກັນເນາະ. ມີແຕ່ເພງເກົ່າໆ ພໍ່ແມ່ພີ່ນ້ອງ ເພງເກົ່າໆທີ່ເຄີຍຮ້ອງໄປ ຫຼືວ່າເຄີຍດຳໄປ. ມ່ວນ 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 ເປັນຈັ່ງໃດ? ມ່ວນຄັກເນາະ ກໍຍັງ ທັກທາຍພີ່ນ້ອງ ແມ່ນ ທຸກຄົນເດີພີ່ນ້ອງ ກໍຍັງບໍ່ທັນໄດ້ລືມຢູ່ເນາະ ຍັງ ບໍ່ລືມເລີຍ ມ່ວນ ສຽງເຢັນຄືເກົ່າ ພີ່ນ້ອງເອີຍ. ທາງໝໍແຄນເພິ່ນນີ້ກໍເປັນໝໍແຄນມາແຕ່ດົນເນາະ ເພິ່ນກໍເຄີຍອອກງານມາຫຼາຍຮອບແລ້ວ ພີ່ນ້ອງເອີຍ ງານ ຫຼືວ່າຈະຫຼິ້ນດົນຕີ ເພິ່ນກໍຫຼິ້ນເປັນ ເປົ່າແຄນເພິ່ນກໍເປົ່າເປັນ ຮ້ອງເພງກໍຮ້ອງໄດ້ ເພິ່ນກໍຮ້ອງເກັ່ງ ແມ່ນ ມັນບໍ່ມີທີມງານມາຮ່ວມ ຈະມີສອງຄົນ ອາໄສຄີບອດນັ້ນແຫຼະ ແມ່ນໆ ມືພິນ ມືກອງ ມືພິນ ມືກອງ ຢູ່ໃນຫັ້ນເບິດ ໂດຍ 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 ໝາຍຄວາມວ່າຄີບອດນີ້ມີ ສາມາດທີ່ຈະມີພິນຢູ່ຫັ້ນບໍ່? ມີພິນຢູ່ ຫັ້ນ ແລ້ວກໍມີກອງຢູ່ຫັ້ນ ມີແຄນ ມີກອງຢູ່ຫັ້ນ ກໍໝາຍເຖິງວ່າຄົບເຄື່ອງ ຄົບຢູ່ຫັ້ນ ໃນຄີບອດນັ້ນເນາະ ເວລາເຮົາໄປຫຼິ້ນ ມີສອງຄົນນີ້ຫຼິ້ນໄດ້ເລີຍ. ໂອ້ ເຈົ້າ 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 ຂາດແຕ່ຄົນລຳແຄ່ນັ້ນ. ໂອ້ ໝາຍເຖິງວ່າຄີບອດນີ້ຫຼິ້ນຄົນດຽວໄດ້ຫຼາຍຢ່າງ ມີມືກອງ ມືແຄນນຳເນາະ ແລ້ວກໍມືກີຕາກໍໜ້າຊິຢູ່ຫັ້ນເນາະ. ຢູ່ຫັ້ນ. ເຈົ້າ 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 ຢູ່ໃນຄີບອດນະເນາະ ຂາດແຕ່ຄົນຮ້ອງເພງ ໄດ້ເງິນ ເນາະ. ເປັນຈັ່ງໃດ ເຮັດຈັ່ງໃດເຮົາຊິໄດ້ບາດນີ້ ສູ້ບໍ່ ຫຼືວ່າແນວໃດ? ສູ້ ສູ້ຢູ່ເດ້ ສູ້ເນາະ ສູ້ຢູ່ ສູ້ເອົາ. ອັນຜູ້ໃຫຍ່ເພິ່ນກໍຊ່ອຍ ເປັນໄມ້ເປັນມື ຂາໄມ້ກໍມີຢູ່. ແມ່ນຢູ່ ຂາໄມ້ເພິ່ນກໍເຄີຍຊ່ອຍມາແລ້ວເນາະ ຫຼືວ່າຊິເປັນໄມ້ ໄມ້ເພິ່ນກໍເອົາມາໃຫ້. ແມ່ນ ໄມ້ສົດ ຫຼືວ່າເປັນໄມ້ສາຍ ໄມ້ຮ້ອງເພງນີ້ກໍມີບໍ່? ໄມ້ຮ້ອງເພງ. ທາງຄີບອດມັນໃຊ້ບໍ່ໄດ້ ທາງໄປຕໍ່ໄດ້. ຜູ້ໃຫຍ່ໃຈດີເພິ່ນກໍຊ່ອຍມາແລ້ວເນາະ. ຕອນນີ້ທາງ ເວົ້າງ່າຍໆ ຄັນຊິຕັ້ງທີມງານນີ້ຄືຂາດຄີບອດຕອນນີ້ເນາະ. ຂາດຄີບອດ. ແມ່ນໆ ແຕ່ວ່າເປັນເພງເປັນລຳນີ້ກໍຊິພໍໄດ້ຢູ່ເນາະ. ໄດ້ ເຮົາກໍຊິພໍຝຶກໄປແມ່ນບໍ່? ກໍຊິແຕ່ງອອກມາເລື້ອຍໆເນາະ. ເຈົ້າ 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 ພໍ່ແມ່ພີ່ນ້ອງເອີຍ ເປັນກຳລັງໃຈໃຫ້ເດີພໍ່ແມ່ພີ່ນ້ອງ. ມື້ນີ້ກໍມາຢ້ຽມເພິ່ນເນາະ ມາຫຼິ້ນມາຢ້ຽມນຳກັນ. ແຕ່ວ່າຢູ່ບ້ານນອກນີ້ມັນບໍ່ມີກໍບໍ່ມີເດ້ພີ່ນ້ອງເອີຍ. ແມ່ນ ຈັກຊິໄປຫາ ຫຍັງ ຫາເງິນກໍພໍໄດ້ແຕ່ຊື້ປາແດກແປ້ງນົວ. ໂດຍ. ຂາດນັ້ນອັນນີ້ໄປ. ຄ່າບ້ານເຮົາ ມັນຄ່າຄອງຊີບມັນແພງເນາະ ຄ່າຄອງຊີບມັນແພງ ຄ່າຊື້នោះຊື້ນີ້ມັນກໍແພງເດ້ຊະເນາະ ແພງ ບໍ່ຄືບ້ານອື່ນເດີ. ປານິນຕົວໜຶ່ງນີ້ຕົກຕົວໜຶ່ງເທົ່າໃດເຈົ້າວ່າ 70-80 ພັນຕົວໜຶ່ງເນາະ. ແພງ. ແມ່ນ 80,000 ປານິນຍ່າງຕົວໜຶ່ງ ພໍ່ແມ່ພີ່ນ້ອງ ຢູ່ໃນຕະຫຼາດແດງເນາະ ໂຕລະ 90,000 ກີບ ພໍ່ແມ່ພີ່ນ້ອງ 90,000 ກີບ ມັນກໍຕົກ 100 ກວ່າບາດເດ້ເນາະ. ໂອ້ ຍ່າງຕົວໜຶ່ງ ແມ່ນເຮົາຊິສູ້ ເວລາເຮົາໄປຄ້າຂາຍຫຍັງ ຂາຍຜັກເນາະ ມັດລະ 2,000 ກີບ ມັດລະພັນ ປະມານນີ້. ຂ້ອຍເລີ່ມຂາຍຂະໜົມນີ້ ຍັງບໍ່ໄດ້ພໍອັນອາທິດຊ້ຳ ບໍ່ຈັນ. ເປັນແນວໃດບາດນີ້? ລົດມີບັນຫາອີກ ລູກສູບບາດນີ້ ລູກສູບຄວັນບາດນີ້. ລູກສູບນະ. ລູກສູບຄວັນບາດນີ້ ຄັນມັນເປັນແຮງນີ້ມັນຊິບືນບໍ່ໄດ້ ເພາະວ່າມັນບໍ່ມີອາລົມອັດເດ້. ມັນຊິໄປຍາກ. ໂອ້ ຂາຍຂະໜົມນີ້ຫາລ່ອນຂາຍ. ລ່ອນຂາຍ ແຕ່ເກົ່າຂີ່ນຳແຖວນີ້ຍັງບໍ່ມີບັນຫາຫຍັງ ມັນຂີ່ ເຈົ້າໆ ນີ້ໄປໄກ. ຂີ່ໄປໄກບາດນີ້ມັນ ປີນດິນຊາຍນຳ. ອັນດັບໜຶ່ງເນາະ ດິນຊາຍ. ມັນອອກອາການຄວັນບາດນີ້. ແມ່ນ ອອກອາການ. ບາດນີ້ມັນຄວັນແຮງ ມັນກໍກຳລັງອັດມັນບໍ່ມີ ມັນກໍບໍ່ໄປລົດ. ໂອ້ ເລີຍຍັງບໍ່ໄດ້ປ່ຽນບໍ່? ຍັງບໍ່ໄດ້ປ່ຽນ. ຍັງບໍ່ທັນໄດ້ປ່ຽນ. ບາງບໍ່ມີເງິນນີ້ປ່ຽນ. ເທົ່າໃດເນາະ ຖ້າປ່ຽນເນາະ ເນາະ? ຈັກເຂົາວ່າ 2,000. 2,000 ບາດພຸ້ນ. 2,000 ບາດ. ວ່າຫັ້ນມີເງິນ ວ່າຫັ້ນຂາຍຄີບອດກໍມາປ່ຽນຫົວສີດ ມັນກໍ 1,700. ເຈົ້າ ເຈົ້າ ເຈົ້າ. ຍັງບໍ່ແລ້ວຢູ່ ມາຄືເວົ້າແຫຼະ ຊື້ລົດເກົ່າເຂົາເນາະ. ຊື້ລົດເກົ່າເຂົາຕິ? ລົດເກົ່າເຂົາກໍບໍ່ຮູ້ເຂົາໃຊ້ມາແບບໃດ. ໂດຍ ໂດຍ ຊື້ລົດເກົ່ານີ້ກໍ ງົບບໍ່ຫຼາຍພີ່ນ້ອງເອີຍ ເພິ່ນຊື້ແພງກໍຄືເວົ້າເນາະ. ແມ່ນຢູ່ ແມ່ນຢູ່. ຊື້ແພງກໍດີ 30,000 ໄປ. ຊື້ແພງກໍດີ. ອັນນີ້ຕອນນີ້ກໍທາງລົດນີ້ກໍເສຍເນາະ ລູກສູບ ເພິ່ນວ່າຄວັນລູກສູບລວມ. ລູກສູບລວມ. ຄວັນບາດນີ້ ກຸລຸກກຸກກົວ ໄປໄດ້ຢູ່. ເຈົ້າ ຍັງໄປໄດ້ຢູ່. ໄປຂາຍຂະໜົມໄດ້ມື້ເທົ່າໃດ ຂາຍຂະໜົມ? ໂອ້ຍ ໄດ້ມື້ລະແສນກະ ມື້ລະແສນໜຶ່ງ ມັນກໍມາຫັກຄ່ານ້ຳມັນກະ ໂອ້ ໄດ້ 60-70 ນີ້ແຫຼະ. ພໍລ້ຽງຄອບຄົວເນາະ. ພໍລ້ຽງຄອບຄົວ ໄດ້ສ່ຳນັ້ນແຫຼະ. ທີ່ວ່າຊິໃຫ້ໄປຊື້ຄີບອດນີ້ບໍ່ຈຸກເນາະ. ໂອ້ຍ ບໍ່ໄດ້ດອກ. ຈັກປີຈັກກະວ່າເຈົ້າວ່າ ຄັນເປັນແນວນີ້? ບໍ່ວ່າຈັກປີແລ້ວ ລູກກໍກິນນົມບາດນີ້. ໂອ້ ລູກກິນນົມຊື້ບາດນີ້. ແມ່ນ. ທັງແພມເພີດທັງຫຍັງ. ໂອ້ ລູກກໍກິນນົມຊື້ຕິ? ນົມຊື້. ບໍ່ໄດ້ກິນນົມແມ່ເພິ່ນບໍ່? ນົມກ່ອງ. ບໍ່ ນົມແມ່ກິນບໍ່ໄດ້ ມັນຄົບ ມັນກັດ. ໂອ້ ລູກມັນໃຫຍ່ເຕີບແລ້ວ ຈັ່ງຄົບນົມແມ່ໄດ້. ຄົບນົມເລີຍ. ຈັກປີແລ້ວອາຈານ? ປີປາຍແລ້ວ. ໂອ້ ປີປາຍ ມີລູກຜູ້ໜຶ່ງເນາະ. ເປັນຫຍັງເດ້. ເຈົ້າ ເຈົ້າ. ເສົ້າແຮງ. ເສົ້າ ເສົ້າບໍ່ນີ້ເນາະ. ເສົ້າ ເພິ່ນອັນ ລົດຄັນເກົ່າກໍຊິມາລ້າງມື້ນັ້ນ ບັດມາປິດນ້ຳມັນໂຕ ວ່າຊິອັນປິດນ້ຳມັນ ບັດມັນໄປຫັກຊະ ອັນໂຕປິດອັນ. ເຈົ້າ ເຈົ້າ. ນ້ຳມັນໂຕລົງ ຕ້ອງໄດ້ປ່ຽນໂຕນັ້ນແລ້ວ. ໂຕໃດກໍບໍ່ດີນະ ໂຕນີ້ກໍຊິເສຍລະ. ເຈົ້າ. ລົດເກົ່າ ລົດຄັນເກົ່າເນາະ ນັ້ນເນາະ ນ້ຳມັນຮົ່ວ. ໃຊ້ເອງ. ນ້ຳມັນຮົ່ວ. ມັນສົມຄວນເສຍແລ້ວນະ ເພາະວ່າມັນເຖິງອາຍຸຫຼາຍແລ້ວ. ຫຼາຍປີແລ້ວເນາະ. ນ້ຳມັນຮົ່ວ ລົດຄັນເກົ່າເພິ່ນນ້ຳມັນຮົ່ວ ລົດຄັນທີສອງນີ້ລູກສູບລວມເນາະ. ລູກສູບລວມ. ເພິ່ນຍັງບໍ່ໄດ້ສ້ອມ. ບໍ່ຈັນເຮົາບາດນີ້ ຊິລຳແນວໃດບາດນີ້? ເຮັດໄດ້ ລຳບໍ່ຈັກຄວາມລຳແລ້ວບາດນີ້ ເພາະວ່າອາຈານກໍແຕ່ງໃຫ້ ກໍຍັງບໍ່ທັນໄດ້ອັນເລົ່າຢູ່ເນາະ ຍັງບໍ່ທັນໄດ້ຫຼາຍ ຊິລຳຫຍັງໃຫ້ເພິ່ນຟັງບາດນີ້ເນາະ. ໝໍລຳເຮົານີ້ຊິເປັນໝໍລຳແນວໃດບາດນີ້? ມ່ວນ ພໍ່ແມ່ພີ່ນ້ອງເອີຍ. ສຽງເຢັນຈ້ອຍໆ ພໍ່ແມ່ພີ່ນ້ອງເອີຍ. ເປົ່າແຄນເນາະ ອາຈານຄີບອດເພິ່ນ ພໍ່ແມ່ພີ່ນ້ອງ ຫຼືວ່າໝໍແຄນກ້ອຍ ພໍ່ແມ່ພີ່ນ້ອງ. ອັນນີ້ກໍຖືວ່າເປັນອາຈານຄົນໜຶ່ງເນາະ ກະທາງໝູ່ບ້ານເຮົານີ້ກໍນັບຖືຝີມືເພິ່ນຢູ່ ພໍ່ແມ່ພີ່ນ້ອງ. ເພິ່ນເປັນອາຈານທີ່ຄີບອດເນາະ ຖ້າມີງານມີການເນາະ ກະຢາກຕິດຕໍ່ເພິ່ນໄປຫຼິ້ນ ຫຼືວ່າໄປເປົ່າແຄນ ກໍຕິດຕໍ່ມາໄດ້ ພໍ່ແມ່ພີ່ນ້ອງເອີຍ. ເພິ່ນກໍຮັບໃຊ້ຢູ່ຕະຫຼອດນະເນາະ ແມ່ນບໍ່ ໝໍແຄນ? ຮັບໃຊ້ເນາະ. ໂດຍ ເພິ່ນກໍຖະໜັດທາງດ້ານນີ້ ພໍ່ແມ່ພີ່ນ້ອງ ຫຼືວ່າດ້ານທີ່ວ່າຫຼິ້ນຄີບອດ ຫຼືວ່າເປົ່າແຄນເນາະ ພໍ່ແມ່ພີ່ນ້ອງ. ອາຈານເພິ່ນນີ້ກໍເປັນອາຈານນັກດົນຕີກໍວ່າໄດ້ເນາະ ເພາະວ່າເພິ່ນກໍຊ້ອມຫຼິ້ນມາຫຼາຍປີແລ້ວ ພໍ່ແມ່ພີ່ນ້ອງ ພໍຟັງໄດ້. ຍຸກນັ້ນນະ ກໍຊິຊື້ຄີບອດນີ້ ຈັ່ງໃດ ຈັ່ງໃດ ບ້ານເຮົາກໍມ່ວນຊື່ນຫຼາຍແຕ່ເກົ່າເນາະ. ແມ່ນໆ ໃຜກໍລົງໄປຫຼິ້ນໄປຫົວກໍຕົບໄມ້ຕົບມື. ແມ່ນ ຕົບກະປ໋ອງກະແປງກໍມ່ວນນຳກັນ. ມ່ວນ. ດຽວນີ້ມັນບໍ່ມີຄົນເຮັດແລ້ວພີ່ນ້ອງ. ມັນເປັນແນວໃດດຽວນີ້? ມັນຍຸກໃໝ່ແຫຼະ ຍຸກໃໝ່ແລ້ວບັດນີ້ ມີເອັນທີສອງທີສາມ ເຂົາຟັງເຂົາຫຍັງ. ແມ່ນຢູ່ ແມ່ນຢູ່. ເຈົ້າ ໂອ້ຍ ຕົບໄມ້ຕົບມືຊິ ແຕ່ ກ່ອນເອົາວ່າ ແມ່ນ ແຕ່ຫາກດຽວນີ້ຖ້າເຮົາຍ້ອນຍຸກຂຶ້ນມາ ກໍຊິມີຄົນຮັບຊົມຢູ່ເບິ່ງເນາະ. ກໍຊິມີຢູ່ ກໍຊິມີຄົນຊອບ ບາງຄົນກໍມັກເດ້ ແຕ່ວ່າຍຸກໃໝ່ ຍ້ອນຍຸກມາວ່າຊັ້ນຊະເນາະ. ເໝືອນກັບລັກສະນະເປັນໝໍລຳພວກນີ້ນະ ລຳເລື່ອງບໍ່ ຫຼືວ່າຈະເປັນລຳຫຼິ້ນໆ ລຳຕັງຫວາຍຫຍັງ ພໍ່ແມ່ພີ່ນ້ອງ ຫຼືວ່າອັນນີ້ກໍເປັນຍ້ອນຍຸກ ອັນນີ້ເພິ່ນກໍຊິມັກຟັງຢູ່ດອກ ຜູ້ເຖົ້າຜູ້ແກ່ເພິ່ນກໍເນາະ. ໃຜກໍບໍ່ມາຮ່ວມນຳ ໃຜກໍບໍ່ມານັ້ນນຳ. ໂດຍ ອັນນີ້ ແຕ່ກີ້ແຄ່ເປົ່າແຄນຊື່ໆ ເດັກນ້ອຍນີ້ຫຸ້ມຕາມຫຼັງເດີນແຈ້ງ ຍາມໄປຫຼິ້ນແຕ່ກີ້. ສະໄໝບໍ່ມີໄຟຟ້າ. ອໍ ໂດຍ ປະມານ 10 ກວ່າປີຜ່ານມາເນາະ. 10 ກວ່າປີຜ່ານມາແມ່ນບໍ່? ບັດນີ້ໂລດ ໂອ້ຍ ບໍ່ມີໃຜມາສົນໃຈເລີຍ. ເຮົາເປົ່າປານໃດເຂົາກໍຢູ່ເຮືອນເຂົາ. ແມ່ນຢູ່ ມັນເປັນຍຸກໃໝ່ເນາະ. ຄັນໄດ້ເປົ່າແຄນເຮືອນເຖົ້າພໍ່ແຕ່ກີ້ນັ້ນ ບໍ່ແມ່ນເວົ້າເດ້. ໂດຍ. ຈັກໜ້ອຍກໍຜູ້ນັ້ນອຸ້ມລູກມາ ຜູ້ນີ້ອຸ້ມລູກມາ ມາຟັງນະ ມາ. ແມ່ນຢູ່. ຄືວ່າມັນເປັນໂບຮານແຕ່ກີ້ເນາະ ມັນເປັນຄົນທີ່ວ່າສະໄໝແຕ່ກີ້ເນາະ ມັນກໍຜ່ານມາບໍ່ກີ່ປີເອງແຫຼະເນາະ. ຜ່ານມາອີກບໍ່ກີ່ປີ ຄືວ່າແຫຼະ. ແລ້ວເຮົາເປົ່າແຄນນີ້ເຕັມໝົດແລ້ວ ແຖວເດີ່ນເດ້ ທາງເດີ່ນ ເດີ່ນແຈ້ງເນາະ. ວ່າຊັ້ນຊະ ເດີ່ນແຈ້ງ ເດີ່ນແຈ້ງ ກາງເວັນຄືກັນ ຄັນເຮົາເປົ່າຊິງເພິງແດ່ນີ້ມາໂລດ. ເຈົ້າ ເຈົ້າ ເຈົ້າ. ອຸ້ມຫຍັງມາ ຟັງມາເບິ່ງ ຫຼານມາ. ຍຸກມາຍຸກໃໝ່ນີ້ ພໍ່ແມ່ພີ່ນ້ອງ ຕ່າງຄົນຕ່າງຢູ່ອີ່ຫຼີ. ແມ່ນ ຕ່າງຄົນຕ່າງຢູ່ ແບບນີ້ເນາະ. ຜູ້ລາງຄົນກໍໄປຢູ່ນາຜູ້ດຽວກໍຍັງມ່ວນ. ຈັ່ງໃດກໍຢ່າເນາະ ເຮົາກໍຊິສືບທອດປະເພນີໄປເລື້ອຍໆ ແມ່ນບໍ່ເນາະ? ສູ້ບໍ່ ໝໍແຄນ ສູ້ບໍ່? ສູ້ແຫຼະ ສູ້ເນາະ. ຈັ່ງໃດກໍຢ່າເນາະ ພໍ່ແມ່ພີ່ນ້ອງ ກໍຢ່າລືມຕິດຕາມເນາະ ຢ່າລືມຕິດຕາມຮັບຊົມເນາະ ຢ່າລືມກົດໄລກົດແຊໃຫ້ນຳແດ່ ເພາະວ່າທັງທີມງານຂອງໝໍແຄນກ້ອຍ ຫຼືວ່າບ່າວຈັນນີ້ກໍຊິສູ້ຕໍ່ໄປ ພໍ່ແມ່ພີ່ນ້ອງ ຊິຮື້ຟື້ນຄວາມເກົ່າຄວາມຫຼັງທີ່ໃຫ້ພໍ່ແມ່ພີ່ນ້ອງເຮົາໄດ້ຈົດຈຳເນາະ ໄດ້ຮັບຟັງວ່າຊັ້ນຊະເນາະ. ແຕ່ມື້ນີ້ເນາະ ເຮົາອາດຊິມາເຜີຍແຜ່ຄວາມເວົ້າ ຫຼືວ່າເຮົາຊິເລົ່າໃຫ້ພໍ່ແມ່ພີ່ນ້ອງເຮົາຟັງໄດ້ສ່ຳນີ້ບໍ່ ໝໍແຄນບໍ່? ສ່ຳນີ້. ເພາະວ່າຕອນນີ້ເຮົາ ອຸປະກອນຂອງເຮົາຍັງບໍ່ຄົບເນາະ ແມ່ນບໍ່? ໂດຍ. ຍັງບໍ່ຄົບ ກໍເຮົາກໍຕ້ອງລໍຫາໄປສັກໄລຍະ ເຮົາກໍຊິຖ່າຍໄປເລື້ອຍໆເນາະ. ໂດຍ. ເຮົາກໍຊິເລົ່າໃຫ້ຟັງເລື້ອຍໆ ພໍ່ແມ່ພີ່ນ້ອງເອີຍ. ຊິເລົ່າເລື່ອງອະດີດເກົ່າໆເນາະ ຖ້າທາງ FC ທ່ານໃດເນາະ ເພິ່ນຢາກຈະໃຫ້ເຮົາຮື້ຟື້ນຄວາມຊົງຈຳໃນທີ່ອະດີດຜ່ານມາເນາະ ເລື້ອຍໆເນາະ ເຮົາກໍຊິໄດ້ ຕົບມືໃຫ້ ແມ່ນ ແຄນຈັກບາດ ອັດຈັກບາດ. ໄດ້ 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 ໄດ້. ໂອ້ຍ ບໍ່ໄດ້ເປົ່າແຕ່ເຫິງ ພີ່ນ້ອງເອີຍ ຢາກຄ້າງຢາກຄາແດ່ຈັກໜ້ອຍເນາະ. ຢາກຄາເນາະ. ກໍຖືວ່າໂອເຄຢູ່ສ່ຳນີ້ນະເນາະ. ອັນນີ້ ໂອເຄ ໂອເຄ. ຢາກເຂົ້າຢາກຄາແດ່ພີ່ນ້ອງ ເພາະວ່າມັນບໍ່ໄດ້ຊ້ອມເລື້ອຍເນາະ ບໍ່ໄດ້ເປົ່າເລື້ອຍ. ເຮົາກໍຊິຊ້ອມໄປເລື້ອຍໆເນາະ. ທີ່ຈິງແລ້ວກໍເປັນຢູ່ ແຕ່ມັນບໍ່ໄດ້ຈັບເລື້ອຍນະ ບໍ່ໄດ້ຈັບເລື້ອຍ. ແມ່ນ ມັນບໍ່ລາບລື່ນວ່າຊັ້ນຊະ. ມານີ້ເຮັດຈັ່ງໃດກ່ອນ? ຊິໄດ້ໃຊ່ ບໍ່ ຈົບ. ຄລິບ ຊິໄດ້ລ່ຳລາເພິ່ນເນາະ. ລ່ຳລາ. ນີ້ ລ່ຳລາພໍ່ແມ່ພີ່ນ້ອງເບິດສຸຜູ້ສຸຄົນເນາະ ເພາະວ່າມື້ນີ້ເຮົາກໍໄດ້ມາເລົ່າເລື່ອງສ່ຳນີ້ໃຫ້ຟັງກ່ອນ ພໍ່ແມ່ພີ່ນ້ອງ. ມື້ໜ້າອາດຊິເອົາຂອງຈິງມາ. ໂດຍ ສະບາຍດີ. ສະບາຍດີ.